ຂ້ອຍຈະໄປຫາ ມື້ອື່ນຂ້ອຍຈະໄປສັ່ງເສົາໂຕນີ້. ສັ່ງເສົາມາ ສາມຕົ້ນນີ້. ໂອ້ ເສົາໄມ້ບໍ່ ຫຼືເສົາດິນ? ຊິເສົາໄມ້ຄືເກົ່າແຫຼະ ແຕ່ວ່າຊິເອົານ້ອຍ ບໍ່ເອົາໃຫຍ່ຊ່ຳນີ້ ຊິເອົາລາຄາບໍ່ປານນີ້. ມັນໜັກເນາະ. ເພາະວ່າມັນຍໍໜັກ ແລ້ວກໍມັນຮັບແຕ່ຫຼັງຄາຊື່ໆ ໂຕນີ້ ໂຕນີ້ມັນບໍ່ໄດ້ຮັບທັງພື້ນທັງຫຍັງຫັ້ນນະ ກໍເລີຍເອົາເສົາໃຫຍ່. ແມ່ນແລ້ວເນາະ. ແມ່ນແລ້ວ. ໂຕນີ້ເອົາເສົານ້ອຍກໍໄດ້. ງາມແຮງ. ໃຫ້ຊ່າງວຽງບໍ່ທາສີນະ ຊ່າງມາແລ້ວນະ. ຊ່າງວຽງ ຊ່າງວຽງ. ຜູ້ອື່ນທາບໍ່ໄດ້ບໍ່? ບໍ່ໄດ້. ບໍ່ ບໍ່ທາໄດ້ບໍ່? ກຣີດບໍ່ ບໍ່ທານະ ເຮັດຍ້ອຍໂພດ. ບໍ່ເຫຼື້ອມບໍ່? ບໍ່ເຫຼື້ອມພ້ອມ ທາເຮືອນຕົວເອງກໍໄດ້. ບໍ່ແລ້ວ ມັນເສົາດິບ ຂ້ອຍທາມັນລະບໍ່ເຫຼື້ອມບໍ່? ມັນເລີຍບໍ່ດຳເນາະ. ໄປທາສາມເສົາວານ. ທີມງານອື່ນຈຶ່ງມາ ຊ່າງວຽງໄວແຮງກວ່າໝູ່. ຢາກວ່າແຕ່ລຸງນິດ ເຈົ້າວ່າຊ່າງວຽງທານີ້ຕ່າງຂ້ອຍທາຫຼາຍບໍ່? ຂ້ອຍທາຄືບໍ່ເຫຼື້ອມຫັ້ນນະ. ກໍດູວ່າເປັນນຳສີມືລາວນີ້ຄັກບໍ່? ສີມືຊ່າງວຽງຄັກເນາະ. ເບິ່ງແດ່ ລາວຮູ້ຈັກຜົນດີ ລາວຮູ້ຈັກວິທີບໍ່? ວິທີ ຄືເຫຼື້ອມຕ່າງກັນຫວາ? ຫັ້ນນະ ເຫຼື້ອມໄປໜ້ອຍໜຶ່ງເດີ. ຫຼືເປັນນຳເສົາບໍ່? ຂອງຂ້ອຍບັດທາພັດບໍ່ເຫຼື້ອມ. ກໍຢາກໃຫ້ຊ່າງວຽງຕິດຈັກບາດ. ບໍ່ກະບໍ່ເປັນຫຍັງດອກ ແຕ່ວ່າໄວ້ຕິດເສົາ ຢູ່ພັນ ເອົາອອກ ຄ່ອຍເອົາອອກໄດ້ ບໍ່ຍາກດອກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ຊ່າງກໍມາແລ້ວບາດນີ້ ຂີ່ຊາເລັ້ງແກ່ເອົາໄມ້ລູກຕິ່ງມາ. ຮາໂຕ ຊ່າງມາຮອດມາເຖິງແລ້ວບາດນີ້. ນັ້ນເດ້ ຊ່າງເອົາລູກຕິ່ງມາແລ້ວ ເບົາລີບໄປເບິ່ງດູ ຂີ່ມານຳກັນບາດນີ້. ຕະ ມາຮອດກ່ອນຊ່າງຫຼາຍນາທີເຕີບ ອັນນີ້ເປັນຊົ່ວໂມງ. ເອົາ ພີ່ນ້ອງເອີຍ ໃນເມື່ອຊ່າງມາກັນຄົບແລ້ວກະບາດນີ້ ມັນເປັນບາງຄົນໃດ ເບົາແອນເອີຍ ມັກບໍ່ຄືກັນໃດ. ແລ້ວສີອັນແດງນະ ສຳລັບຜູ້ມີອາຍຸແດ່ ສີອັນນີ້ເປັນສີເດັກນ້ອຍແດ່ນະ. ແມ່ນໆ ທີ່ທາງເອື້ອຍເພິ່ນເວົ້າຢູ່ ແຕ່ວ່າເດັກນ້ອຍກໍ ເດັກນ້ອຍກໍຕ້ອງກິນອ່ອນໆເນາະ ກິນແກ່ເນາະ. ຂ້ອຍມັກສີນີ້ ຄັນຂ້ອຍນະ ຖາມ ບ້ານລາວບໍ່ເຖົ້າໄດ໋ນະ. ຖາມລຸງດູ ບ່າວບອດມັກບໍ່ສີນີ້? ບ່າວບອດມັກບໍ່ສີນີ້ ບ່າວບອດ? ໃຫ້ລຸງຄຳດີນະຖາມນະ. ນີ້ແຫຼະ FC ເພິ່ນຄອມເມັນມາວ່າ ໂອ້ ບ່າວແອນ ຖ້າເປັນໄປໄດ້ນີ້ ກໍເອົາມາອີກ ເພິ່ນວ່າ ພື້ນນີ້ແຫຼະ ຕົວນີ້ປ້າໂລ່ງ ເພິ່ນວ່າຫັ້ນນະ. ເຮົາກໍວ່າໄປ FC ດອກ ເບື້ອງນັ້ນເດ້ ທາງຕ້ອງຢ້ຽມບໍ່ອອກ ແມ່ນບໍ່? ເດ້ ທາງຕ້ອງຢ້ຽມເລີຍ ເພິ່ນຈະ ເຈົ້ານັ້ນຊິບໍ່ອອກມາອີກບໍ່? ໄດ້ ຊິທາສີກ່ອນ. ເອົ້າ ມານີ້ປະຕູສີຊ່າງວຽງ ມັກບໍ່ສີນີ້ນະ? ໃຜມັກນະ? ນ້ອງແຕມັກບໍ່ສີນີ້ນະ? ແຕ່ວ່າເພິ່ນເດ້ ຖາມຜູ້ນັ້ນເດີ. ນ້ອງແຕມັກແຮງໄດ໋ສີນີ້ ສີເທົາ. ມີເຮືອນໄດ້ສູງຊ່ຳຄືຫຼັງນັ້ນ ເອົາຊິເອົາໄດ້ຖືກໃຈຂອງມັນກັນບໍ່ໄດ້. ເອົ້າ ບໍ່ ຄັນເຮົາເຈື່ອນດິນລົງແລ້ວມັນກໍໂອເຄແລ້ວ ທຳມະດາ. ເຫັນແບບນີ້ແລ້ວຮູ້ສຶກດີໃຈແຮງ ເວົ້າພື້ນເລກນີ້ນະນີ້ ເງິນຂຶ້ນເລກຄົນນີ້ນະ. ແມ່ນຊິບໍ່? ມາຖື ຕອນນີ້ຂ້ອຍກຳລັງແບບວ່າບັນຍາຍໃຫ້ FC ເພິ່ນເບິ່ງ ເພິ່ນວ່າມັນຕ່ຳແຮງ ເພິ່ນວ່ານະ ມັນກໍບໍ່ຕ່ຳ ມັນ ບັດແຕ່ບ່າວແອນສູງ 180 ຍັງບໍ່ຫົວບໍ່ຈຸຫັ້ນນະ ເນາະ. ແມ່ນ ຫັ້ນ ບໍ່ຮອດ ເອີຍ ເວົ້າໃສ່ກັນເລື້ອຍ 165 ພີ່ນ້ອງເອີຍ ກໍບໍ່ສູງປານໃດດອກ ກໍຖືວ່າ ຮອດ ບ່າວແອນ ຂ້ອຍ 158 158 ບໍ່ຂ້ອຍ ໂລກເອົາຮອດນຳ ເອົາໄປທຽບທະແດດເນາະ ຕອນນີ້ຊ່າງເພິ່ນກຳລັງ ຖ່າຍໄຟນີ້ ວ່າໃຜກໍຖືກເລກວານນີ້ນະ ເທົ່າໃດແລ້ວ? 1060 5 6 30 300,000 ຊະ ຫຼາບບໍ່? ລົງໄປເລື້ອຍໆ ເຈົ້າຫຼາບບໍ່? ຄ່າພາສີເດ້ ເອີ ມີຄ່າພາສີອີກ ບໍ່ ບໍ່ ຖືກເລກໄທບໍ່? ແມ່ນ ພາສີ ຊື້ປ່ອງໃດຈັ່ງຖືກນະ? ປ່ອງ ອງ 14 ປ່ອງດຽວ. ຊື້ປ່ອງດຽວເທົ່ານັ້ນ. ປ່ອງດຽວເທົ່ານັ້ນ. ເງິນມີ 5000 ເທົ່ານັ້ນ. ວ່າຊິເອົາ 98 ນຳເບົາລີ. ແລ້ວບໍ່ຫຼ້າປ່ຽນໃຫ້ບໍ່? ແລ້ວບໍ່ຫຼ້າລະກະເທີນໄດ້ຈົດລະ ເອົາ 14 ນີ້ລະ ແລ້ວລາວເລີຍວ່າ 14 ລະເລີຍ. ດວງດຶງໄປ. ບໍ່ ຂ້ອຍວ່າ ແລ້ວແຕ່ຜູ້ຊິຈົດໃຫ້ ຂ້ອຍວ່າ 14 ເນາະ ອ້າຍເຂົາຈັ່ງວ່ານະ. ດວງດຶງໄປເນາະ. ລາວໂອນມາແລ້ວວານນີ້ 45000. 45000. ເອົາສ່ຳນັ້ນແລ້ວ. ເອົາ ຍຶດຫ້າງບໍ່ບັດນີ້ນະ? ໂດຍ ເອົາໄມ້ອັນນັ້ນພໍດີບໍ່ຈັກ ເຮົາມາຕັ້ງແຕ່ນີ້ ບໍ່ໄດ້ຕອກນີ້ ນີ້ ໄມ້ອັນນີ້ ເຮົາມາຕັ້ງແຕ່ນີ້ ຕອກແຕ່ນີ້ ເອົາໃນຫັ້ນນະ ມາໃສ່ໄມ້ຕົວນີ້ຂຶ້ນ ເບິ່ງ ເອົາໄມ້ໃຫຍ່ໆ. ແມ່ນ. ຕົວໃດລະ? ບໍ່ຕັ້ງຮອດດິນ. ຊື້ບັກຫຸ່ງມາຕຳໄດ້ ຄັນບ່າວຄຳໄພມານະ. ງາມແຮງ. ບອກໃຜ? ບອກກັນຫຍັງ ລາວໂທມາ ຕັ້ງຢູ່ໃສນີ້? ລາວໂທມາຖາມຢູ່ໃສ ຢູ່ເຮືອນນ້ອງແຕວ່າ ມັນ ຂ້ອຍຊິອັນນັ້ນ ຊື້ບັກຫຸ່ງມາຕຳເນາະ ເບົາລີ ຈະວ່າບໍ່? ກິນບໍ່ຕຳບັກຫຸ່ງຄຳດີ? ແລ້ວແຕ່ ແລ້ວແຕ່. ເອົາງ່າຍກໍຈັດຜ່ານເລີຍ. ແມ່ນໆ ເອົາ ດີ ຜູ້ນີ້ຂ້ອຍແບບມາລວມນີ້ເລີຍ ບໍ່ຕ້ອງເອົາມາຊິແປນໄວ້ນະ ຕໍ່ພຸ້ນເດີ. ໄດ້ເນາະ ຄືວ່າເຫັນເພິ່ນໄປຊື້ຫຍັງວ່ານີ້ນະ ບໍ່ໄດ້ຊື້ ມັນອັນຍັງບໍ່ທັນໄດ້ເຮັດຕອນນັ້ນ ແມ່ນໆ ມັນຍັງຫຼາຍຂັ້ນຫຼາຍຕອນ ຍັງເຮັດ ຫຼາຍຕອນຢູ່ເນາະ ມັນຍັງຫຼາຍວຽກເດ້. ທາງວຽງຄາເຫຼືອມກວ່າໝູ່ເນາະ ເຮັດງາມແຮງເນາະເພິ່ນນີ້. ທາງວຽງ ອັນນະ ບໍ່ວ່າທາບໍ່ໄດ້ເຫຼືອມໃດ ແມ່ນ ທາງວຽງຄາເຫຼືອມອີ່ມຄັບ ເປັນຈັ່ງໃດບໍ່ດຽວນີ້ ແຕ່ທາບໍ່ເຫຼືອມເນາະ. ຮະ ເນາະ ອັນລຸງນັ້ນເດ ໂດຍ ເປີດທາບໍ່ໄດ້ເຫຼືອມຄືທາງວຽງເດ້ເນາະ. ແມ່ນ ອັນເດ ເອົາເງິນຕົວເອງບໍ່ເຫຼືອມເນາະ. ໂອ້ ທາຕົວເອງບໍ່ເຫຼືອມເນາະ. ມື້ນີ້ນະປັບໜ້າດິນໄດ້ມື້ນີ້ ປັບ ໃຜປັບຫັ້ນນະ ບໍ່ແມ່ນບໍ່? ຊ່ອຍກັນທຸກຄົນແລ້ວເນາະ. ບອກວ່າເຫັນທາສີວ່ານີ້ແລ້ວ ບໍ່ທາແລ້ວ ຢ້ານເປື້ອນ. ເປື້ອນ ເພາະວ່າເຮົາບໍ່ໄດ້ ໄດ້ຍ້ອນບໍ່ແມ່ນໄດ້ວານນີ້ ຢູ່ອັບເດດໃຫ້ FC ເບິ່ງຢູ່ ຈົບ ຈົນເລື່ອງສ້າງໄດ້ວານນີ້ນະ. ໄດ້ຍ້ອນເພິ່ນໄດ້ ເພິ່ນອັບເດດຈົນຄ່ຳເນາະ ເມືອພ້ອມສ້າງອີກ ທຳມະດາເດ້. ບອກວ່າ ຊ່າງ ຂ້ອຍຈະໄປຫາ ມື້ອື່ນຂ້ອຍຈະໄປສັ່ງເສົາໂຕນີ້ນີ້ ສັ່ງເສົາມາ ສາມຕົ້ນນີ້. ໂອ້ ເສົາໄມ້ບໍ່ ຫຼືເສົາດິນ? ຊິເສົາໄມ້ຄືເກົ່າແຫຼະ ແຕ່ວ່າຊິເອົານ້ອຍ ບໍ່ເອົາໃຫຍ່ຊ່ຳນີ້ ຊິເອົາລາຄາບໍ່ປານນີ້ ໜັກເນາະ. ເພາະວ່າມັນຍໍໜັກ ແລ້ວກໍມັນຮັບແຕ່ຫຼັງຄາຊື່ໆ ໂຕນີ້ ໂຕນີ້ມັນບໍ່ໄດ້ຮັບທັງພື້ນທັງຫຍັງຫັ້ນນະ ກໍເລີຍເອົາເສົາໃຫຍ່. ແມ່ນແລ້ວເນາະ ແມ່ນແລ້ວ ໂຕນີ້ເອົາເສົານ້ອຍກໍໄດ້. ງາມແຮງ. ແຕ່ຊ່າງວຽງບໍ່ທາສີນະ ທາງມາແລ້ວນະ ຊ່າງວຽງ ຊ່າງວຽງ ຜູ້ອື່ນທາບໍ່ໄດ້ບໍ່? ບໍ່ໄດ້ ບໍ່ ບໍ່ທາໄດ້ບໍ່? ກຣີດບໍ່ ບໍ່ທານະ ເຮັດຍ້ອຍໂພດ. ບໍ່ເຫຼື້ອມບໍ່? ບໍ່ເຫຼື້ອມພ້ອມ ທາເຮືອນຕົວເອງກໍໄດ້. ບໍ່ແລ້ວມັນເສົາດິບ ຂ້ອຍທາມັນລະບໍ່ເຫຼື້ອມບໍ່? ມັນເລີຍບໍ່ດຳເນາະ. ໄປທາສາມເສົາວານນີ້ ບ່າວແອນບໍ່ທາຈັກເສົາ. ເປັນຄົນນະທີ່ເປັນ ບ່າວແອນເຫັນແລ້ວບໍ່ນີ້? ມາແນວຮອດແລ້ວເນາະ. ຕົວນີ້ບໍ່ ຄົນໃຫ້ລູກເກີດນະ. ໄມ້ຈິກຢ່າງດີ ສ້າງ ຈັກມັດອັນນີ້ນະ? ສີ່ມັດ ຫ້າມັດ. ມັດໜຶ່ງມີຈັກອັນ? ມີ 45 ລູກນະຫັ້ນນະ ໃສ່ 45 ໜ່ວຍ ໃສ່ 45 ລັອກ. ເພາະວ່າເຮືອນປ້າວອນເຮົາໃສ່ 60 ເດ້. ແມ່ນແລ້ວ ເຮືອນນ້ອຍກັບເຮືອນໃຫຍ່ເນາະ ມັນຈະໃສ່ຫຼາຍ ມັນກໍຈີກັນໄປຊີ້ແຫຼະນີ້. ຂ້ອຍເຫັນ FC ເມ້ນບ່າວແອນວ່າ ວ່າຈັ່ງໃດນະ? ຖ່າຍຄລິບເປັນແຮງ ເພິ່ນຍິ່ງໜ້າຊົມ ເພິ່ນວ່າໜ້າຕິດຕາມ ຄືບ່າວວັດກັບບ່າວໂອລິ. ບໍ່ໄດ້ ບ່າວໂອລິເປັນສາຍເດີນປ່າໄດ໋. ແກວ່ງຈົນລາຍຕາ. ດຽວຂ້ອຍຊິຮຽນເອົານຳເຈົ້າເດີ ຕ້ອງເຮັດແບບໃດເດີ? ເອັມຮ້ອຍຂວດໜຶ່ງ. ວ້າຍ ເຢັນຢູ່ກິນໄດ້ບໍ່ບອດ? ນ້ຳກໍເບິດບາດ. ເວົ້າຫຍອກກັນໄປ ໄປເດ້ ຫຍອກນ້ຳມື້ນີ້. ລູກຕິ່ງບ້ານນ້ອງແຕກໍມາເປັນທີ່ຮຽບຮ້ອຍ. ໂຄດງາມເລີຍ. ແມ່ນບໍ່? ງາມຫຼາຍ. ຂ້ອຍຊິຖ່າຍເປັນໜ້າປົກກ່ອນ. ງາມແຮງພີ່ນ້ອງເອີຍ ບ່າວໂອລິຊື້ມານີ້ງາມແຮງ. ເປັນໄດ້ບ່າວໂອລິ ເປັນ ເພື່ອນໂອລິໄດ້ຊ່າງ. ໃສ? ຊ່າງດີເດ້ ອັນນີ້ໄປເອົານະ ກັບຊ່າງນິດ ອັນນີ້ໄປແກ່ມາເນາະ ທາງລາວມາຢູ່ແລ້ວ. ເງິນຈະຫຼາຍບັດນີ້ ມາແຕ່ບ້ານດົງໂພງພວກນີ້. ໃຫ້ນ້ຳມັນລົດເພິ່ນໄດ້ນັ້ນນະ ເປັນແສນພຸ້ນແລ້ວ. ເວົ້ານີ້ໃຫ້ ເວົ້າງ່າຍຈັກສອງມື້ໃຫ້ເທື່ອໜຶ່ງ ຄັນຊິໃຫ້ຄູ່ມື້ຫຼາຍກໍ ເງິນໃຫ້. ອັນນັ້ນ ຂ້ອຍຊິຝາກຊື້ນ້ຳມັນເດີ ມື້ອື່ນເຊົ້າຊື້ມາໃຫ້ແດ່ເດີ. ນັ້ນເດ ນ້ຳມັນຂ້ອຍເບິດ. ເອົາເອັດ ຖ່າຍເອົາສະເຕີລົດຊ່າງນີ້ ຊ່ຳບູເລ່ລົດ. ໂອ້ ໃຫຍ່ແຮງບໍ່? ໃຫຍ່ແຮງ ມັນແຫຼມ ແທ້. ເບິດອັນນັ້ນແຫຼະ ມັນຍັງລົດຄວັນມືດິນເບິດ ດິນເບິດ. ມັນຫຼວມ ທາງໜ້າເດ້ ມັນອອກຈາກທາງໜ້າ. ແມ່ນ ໄປປ່ຽນໄດ໋ ຂ້ອຍໄປປ່ຽນເບິດ 1,000 ບາດ ບໍ່ໄດ້ເລື່ອງ ໝໍນີ້ເສຍເງິນແລ້ວ. ເສຍເງິນລ້າໆ. ເອົ້າ ມັນຍັງຊຶມຄືເກົ່າ. ຕ້ອງເຮັດໄປຕົວະກັນເນາະ. ຊ່າງນິດເຮັດຫຍັງອັນນັ້ນນະ? ເຮັດຫ້າງບໍ່? ເຮັດບ່ອນງອຍອອກໄປນະ. ແຕ່ຢູ່ແທ້ເນາະ ຄືຈິກອັນນັ້ນ ຄືວ່າຈິກຢູ່ລຸ່ມ. ເຮັດອອກງອຍອອກຕອກພານ ຊິຕອກພານນະບໍ່? ໂອ້ຍ ບໍ່ໄດ້ ເຮັດແບບນັ້ນນະ. ບໍ່ຢູ່. ບໍ່ໄດ້ ບໍ່ໄດ້. ຢູ່ ຢູ່. ເຈົ້າຕ້ອງອັນນັ້ນ ເບິ່ງ ຂ້ອຍຊິ ຂອງບໍ່ຄ້ຳ ຈັດການໃຫ້ນະ. ສອງຫຼັກກໍປານໃດ. ເດ້ ຂ້ອຍ ດຽວໆ ຂ້ອຍຈັດການໃຫ້. ເອົາມາໄດ້ທາງນອກເລີຍ ເອົາມາຕັ້ງໃສ່ເລີຍ. ມັນບໍ່ກ້າງອຍອັນນັ້ນນະ. ຍາມຫຼຸດ. ໂອ້ຍ ຕີໂມະອີກເດ້ ເອົາໄມ້ໂມະເດ້ ກອງມັນ. ແມ່ນບໍ່? ໂອ້ ຄັນຕີໂມະໃສ່ບໍ່ຢ້ານເນາະ. ເອົາໂມະໃສ່ເນາະ. ແລ້ວວ່າຄັນບໍ່ໃສ່ໂມະນະ ມັນຍັງບໍ່ກ້າໃກ້ເນາະ. ເອົາ ປະສົບການຜູ້ເຖົ້າເພິ່ນແຮງ ເພິ່ນເຮັດລະອຽດບໍ່ບອສ? ລະອຽດ. ມີຄວາມອົດທົນສູງ ເນາະ ມີຄວາມອົດທົນສູງ. ຕ້ອງສັ່ງ ຍ່າງໄປຍ່າງມາຊື່ກໍໄດ້ພັດລົມໃນຫວານນີ້. ວ່າດອກ. ແທ້ລາວກໍຂຶ້ນລົມຊ່ອຍຂ້ອຍຢູ່ນະ ຂ້ອຍກໍຮ້ອນຄືກັນກັບລາວ ບໍ່ໄດ້. ເວົ້າໄປເວົ້າມາ. ໃສ່ຮ້າຍບໍ່ບອສເດີ ໃສ່ຮ້າຍແມ້ກະທັ່ງບໍ່ບອສ. ໃສ່ຮ້າຍນ້ອງກໍເນາະ. FC ເພິ່ນວ່າຖ່າຍຄລິບໄປຖ່າຍຄລິບມາ ໃສ່ໄຟຢູ່ຕົວເອງເພິ່ນວ່າ. ແລ້ວງານເຮົາຄືກັນເດ້ ງານເຮົາຄືດູແລ ເຈົ້ານີ້. ອັນໃດພໍຊ່ອຍໄດ້ເຮົາກໍຊ່ອຍ. ໄປທາສີແລ້ວຍັງເວົ້າວ່າກິນເຂົ້າທ່ຽງກ່ອນ ກິນເຂົ້າທ່ຽງແລ້ວລາວໄປໂອນໜູ ໜູແລ້ວຄ່ຳລາວວ່າບາດ. ຄ່ຳແມ່ ແຕ່ວ່າຍັງໄດ້ຂຶ້ນໂອແລ້ວຄ່ຳ. ຖືບເອົາເລີຍບໍ່ດຽວນີ້ລຸງ? ຄວາມໂຫດໄດ້ລະບໍ່ແມ່ນເດ້ ບໍ່ແມ່ນຢູ່ຜູ້ດຽວບໍ່ວານນີ້ ຢູທູບບໍ່ໄດ້ ເກັ່ງແຮງເພິ່ນນີ້. ເພາະວ່າຂ້ອຍຫຼັງຈາກທີ່ຂ້ອຍເມືອ 5 ໂມງ 5 ໂມງກວ່າໆ ຂ້ອຍຄືເມືອບ້ານ ຂ້ອຍບ້ານ ມາກໍມາມື້ເຊົ້ານີ້ແຫຼະນີ້ນະ. ໄວດ່ວນແທ້ ເມຍບໍ່ໃຫ້ນອນເຮືອນບໍ່? ເມືອຜູກແຂນຫຼານ. ເມືອໄດ້ເມືອບ້ານເຮົາບໍ່? ຕັ້ງແຕ່ຕົງນີ້ກ່ອນ ໃຫ້ມັນສູງສ່ຳກັນ. ນີ້ໆໆ ເມືອກັບເມຍບໍ່ ຫຼືຜູ້ດຽວ? ກັບເມຍ. ຕໍ່ຂຶ້ນ ແລ້ວ. ຂ້ອຍພາຊ່າງວຽງມາແຕ່ເຊົ້າກ່ອນໝູ່ໄດ້ມານີ້ຮະ ຊ່າງວຽງທາແລ້ວສອງເສົາລະ ທີມງານອື່ນຈຶ່ງມາ. ຊ່າງວຽງໄວແຮງກວ່າໝູ່ ຢາກວ່າແຕ່ລຸງນິດ ເຈົ້າວ່າຊ່າງວຽງທານີ້ຕ່າງຂ້ອຍທາຫຼາຍບໍ່? ຂ້ອຍທາຄືບໍ່ເຫຼື້ອມຫັ້ນນະ. ກໍດູວ່າເປັນນຳສີມືລາວນີ້ຄັກບໍ່? ສີມືຊ່າງວຽງຄັກເນາະ. ຮູ້ແນ່ ລາວຮູ້ຈັກຜົນດີ ລາວຮູ້ຈັກວິທີບໍ່? ວິທີ ຄືເຫຼື້ອມຕ່າງກັນຫວາ ຫັ້ນນະ. ເຫຼື້ອມໄປໜ້ອຍໜຶ່ງເດີ. ຫຼືເປັນນຳເສົາບໍ່? ຂອງຂ້ອຍບັດທາພັດບໍ່ເຫຼື້ອມ. ກໍຢາກໃຫ້ຊ່າງວຽງຕິດຈັກບາດ. ບໍ່ ກະບໍ່ເປັນຫຍັງດອກ ແຕ່ວ່າໄວ້ຕິດເສົາ ຢູ່ພັນ ເອົາອອກ ຄ່ອຍເອົາອອກໄດ້ ມັນຍາກດອກ ເພາະວ່າຕ້ອງການເອົາອອກ ຕ້ອງການເນາະ. ຄ່ອຍບອກ ເອົາມາຕິດແນ່ໆ ເລີຍ ຢ່າໃຫ້ບໍ່ມີ ບໍ່ປວດພຸ້ນນະ. ໄມ້ເປັນເອກະລັກ ຄືຫ້ອຍຕິບເຂົ້າ ຄືເຈົ້າເວົ້າ ເຈົ້າວ່າຊິງາມເດ້. ງາມໄປໃນແບບຂອງມັນໃດ. ມັນບໍ່ແມ່ນຂອງເຮັດເອົາ ມັນມາກັບມັນເດ້ເນາະ. ໂອ້ຍ ຄົນໃນເມືອງເພິ່ນຢາກໄດ້ເດ້ ດຽວນີ້ຈັກຜູ້ໃດຕັດຖາກຈານນະ. ເຮັດແລ້ວນີ້ຊິຕໍ່ເຮືອນຄົວເລີຍບໍ່ນີ້ລຸງ? ຊັ້ນແຫຼະ. ໂອ້ ມີງານເຂົ້າລັວໆໄດ໋ຄູ່ມື້ນີ້ເນາະ. ດັງແທ້ເນາະ. ກິນເຂົ້າອີ່ມນອນຫຼັບຄູ່ມື້ນີ້ມີງານເນາະ. ເພາະຜູ້ໃຫຍ່ເພິ່ນແທ້ໆ. ໂອ້ ດີໃຈບໍ່ລຸງ? ດີໃຈແຮງເລີຍ. ນີ້ ບໍ່ມີແລ້ວ ຮັບປະກັນ ຮັບປະກັນຊ່າງເຂົາ ຊ່າງແຕ່ລຸ້ນເກົ່ານີ້ມັນຮັບປະກັນເດ້ ຊ່າງລຸ້ນດຶກດຳບັນເນາະ ບໍ່ຄືຊ່າງແອນໄດ້ລຸ້ນໃໝ່ ລຸ້ນໃໝ່ກໍຍັງ ເຮັດຫຍັງກໍໄວ ໄວ ຕອກດຳໆໆເລີຍ ຊ່າງແອນນະ ຕັ້ງຖຽງນີ້ເອົາໂທລະສັບຕັ້ງ ຕັ້ງຖຽງ ນີ້ຊ່າງຂອງແທ້ພີ່ນ້ອງເອີຍ ເອົາໂທລະສັບຕັ້ງນຳຖຽງ ບໍ່ແອນຄາກໍເຫັນນີ້ແລ້ວ ແນ່ນອນ ອ້າວ ແນ່ນອນໄດ໋ ບໍ່ ປົກກະຕິອັນເພິ່ນຊິມີອັນແນວຕັ້ງແບບວ່າຍິງຂຶ້ນເດ້ ອັນນີ້ເພິ່ນແບບໃຊ້ໂທລະສັບວັດເລີຍ ມັນມີອັນລະດັບວັດເດ້ໂທລະສັບຂ້ອຍນະ ໃຊ້ລຸ້ນໃດນະ ໂອ້ ມີອັນນັ້ນເນາະ ມີແບບ ແມ່ນ ມີຫຍັງ ເຊັນເຊີມັນ ແບບວ່າຄັນມັນບໍ່ທ່ຽງລະມັນຊິບອກວ່າບໍ່ທ່ຽງ ອັນກ້ອງຂ້ອຍນະ ໂອ້ ຄັນຕັ້ງທ່ຽງລະມັນຊິບອກວ່າທ່ຽງ ໂອ້ ມັນມີລະດັບມັນເດ້ ມີອັນນັ້ນມັນເນາະ ຮະ ຂ້ອຍຊື້ 13,000 ຕັ້ງແຕ່ປີຂ້ອຍມາເຮັດຢູທູບທຳອິດ ພໍເງິນຍັງເບິດຊື້ບໍ່? ໃສ່ຮູແທ້ນະ ໂຕນີ້ກໍມີບໍ່ໂຕນີ້? ໂຕນີ້ແລ້ວ ສຳພໍເຈົ້າຈັ່ງເບິ່ງວານນີ້ເນາະ ແມ່ນ ໂອ້ ເອົ້າ ແນ່ນອນ ທຳມະດາບໍ່ຊະ ທຳມະດາ ງາມແຮງຄັບ ທາໃຫ້ມັນສຸດຫົວມັນເລີຍເດີ ຊ່າງວຽງ ຫາແນວມັນງອຍຂຶ້ນ ຕັ້ງໃຫ້ໄດ້ກວ່າ ບໍ່ໄດ້ບໍ່? ຕັ້ງສູງໆໜ້ອຍ ໃຫ້ລຸງນິດອອງ ອອງຂຶ້ນທາ ໂອ້ ແຕ່ມັນບໍ່ໄດ້ ມັນບໍ່ໄດ້ເຮັດທາມາ ມັນຈະເຈັບເລີຍ ມັນບໍ່ເຖິງຫັ້ນນະ ເພິ່ນນັ້ນຕຽມເຮັດໂມເມບໍ່ທາງນັ້ນນະ ຕຽມຕໍ່ເຮັດຫ້າງ ຕີທວານໄລ່ມາໃຫ້ມັນແລ້ວເລີຍບໍ່ລຸງດຽວນີ້ ປໍ ແຕ່ເຮັດໃຫ້ມັນແລ້ວໄປເລີຍ ເກັບແລ້ວຂຶ້ນໄປເດ້ ຢາກເຮັດໂຫດຫຼາຍນະລຸງ ຂ້ອຍແຮງງຶດນີ້ ແຕ່ເຈົ້ານີ້ ກິນເຂົ້າເຊົ້າແລ້ວບໍ່? ໂອເຄ ບໍ່ກິນເຂົ້າອີກ ຫວັງມາກິນນຳປ້າແກ້ວມື້ນີ້ ໂອ້ ເຕີ ບໍ່ເຫັນໜ້າປ້າແກ້ວແລ້ວບໍ່ຢາກກິນເຂົ້າຄຸມື້ນີ້ ໂອ້ ທຳມະດາເດີອັນນີ້ ຫຍອກລຸງນິດຈົນລາວ ຈົນລາວຍ່າງໜີໄປຢູ່ແຈແລ້ວເນາະ ນຳຫຍອກລາວຢູ່ຫັ້ນ ອ້າວ ທາເສົານີ້ກໍເຫຼື້ອມອີກແລ້ວ ເສົານີ້ຊິງາມກວ່າໝູ່ ແດງເປັ່ງດຳຊ້ຳອີ່ມເນາະ ໂອ້ ເສົານີ້ນະຊິງາມກວ່າໝູ່ ຊ່າງວຽງທາຄືເຫຼື້ອມແທ້ໆ ແມ່ນຂ້ອຍຍັງງຶດແຮງເດນີ້ ຊິໄປໂອນູແລ້ວບໍ່? ບໍ່ແພ້ເບົາລີ ເບົາລີອົດໂທດຢູ່ທາງນັ້ນ ຫານ້ຳແຂງມາກິນເດີ ຫາຊັອດເພິ່ນວ່າ ຫາຊັອດເດັດເນາະ ປັດແຕ່ຂ້ອຍເມືອກໍຄືວ່າ 2 ໂມງ 3 ໂມງແລ້ວວານນີ້ເນາະ ເຮັດໃຫ້ເຂົ້າຜາຈົນຮອບ ໂພດໂພ ໝາກໂມໝາກໂຕນອີ່ຫຼີອັນນີ້ ເກືອບແລ້ວ ມື້ນີ້ຕ້ອງແລ້ວບໍ່? ແລ້ວແລ້ວມື້ນີ້ ປາດເຕີ ຢືນຢັນແລ້ວ ຈ້າງກາຣັນຕີນະ ວ່າດອກ ເວົ້າອັນໃດກໍໄດ້ ຢ່າພ້າວໂມ້ເນາະ ໄດ້ເງິນຖືກເລກຫັ້ນກິນຮຽບຮ້ອຍແລ້ວບໍ່? ໄດ້ 45,000 ເວົ້າອີ່ຫຼີເວົ້າ ພໍ່ໂອນມາໃຫ້ໄດ໋ ພໍ່ເລກໂອນມາໃຫ້ແລ້ວ 45 ເບົາແອນ ເງິນຖືກເລກນະໄດ້ 45,000 ພໍ່ເລກໂອນມາໃຫ້ແລ້ວບໍ່? ໃສເມືອໂມ້ນະເມຍບໍ່ໄດ້ 500 ບາດນະ ແຕ່ສະເພາະເມຍໃຫ້ມາແຕ່ເຊົ້າແຫຼະ ວ່າຊິມາເອົາເງິນເລກ ແລ້ວໂອ້ຍ ມາບອກເມຍໂລດ ຊັ້ນລະໂທບອກເມຍເດີ ວ່າໄດ້ 45,000 ພໍ່ເລກໂອນມາໃຫ້ແລ້ວ ບ່າວຈ້ອຍ Channel ບໍ່ມາເນາະ ເປັນຈັ່ງໃດບ່າວຈ້ອຍ ຄືບໍ່ໃຫ້ລາວມາຊຸມເຈົ້າ ລາວອັນນັ້ນລາວໄປເຮັດງານລາວ ງານລາວຢູ່ໃສດຽວນີ້ ລາວໄປເປັນສະພານບຸນ ອັນເຮັດຮ້ານສ້ອມແປງໃຫ້ຊ່າງປື້ ໂອ້ ຊ່າງປື້ ຖ້າມີໂອກາດນີ້ ເຮົາອາດຊິໄດ້ໄປຫຼິ້ນນຳຊ່າງປື້ເຮົາໄດ້ ເຮົາກໍບໍ່ໄດ້ເຫັນລາວຫຼາຍເດືອນແລ້ວເດ້ ໂອ້ ຊ່າງຍັງກໍບໍ່ເຫັນ ໄປຫຼິ້ນນຳລາວຢູ່ ຖ້າມີໂອກາດຊິໄປເປີດຮ້ານໃໝ່ນຳລາວເນາະ ເຄີຍຮ່ວມງານກັບລາວບໍ່? ກິນນຳກັນນະ ຮ່ວມງານ ບໍ່ແມ່ນວ່າຮ່ວມງານຊື່ໆເດ້ ເຄີຍກິນຕົ້ມໝີ່ ຕົ້ມມາມ່ານຳກັນນັ້ນແຫຼະ ບ່າວແອນ ຖາມລຸງເນາະ ມານີ້ແລ້ວບໍ່? ໄດ້ຫຼາຍເຕີບ ວ່ານີ້ນະ ໃຫ້ເອົາຊັອດຖາມລຸງເນາະ ຈະໄດ້ຊິທ່ຽວຖາມກັນວ່າແຕ່ຕະປູຊິກ ຕະປູຊິກເດີ ແອ້ມແລ້ວບໍ່ມື້ນີ້ນະ? ວັນທີແລ້ວແຫຼະ ວັນທີ ເກັບງານເລີຍ ເກັບງານ ໂອ້ ມັນ ບາງທີເນາະ ຖາມຊ່າງນີ້ຊ່າງໜຶ່ງ ໂອ້ ຂ້ອຍບ່າຍເສົາ ແລ້ວວ່າຈະບ່າຍເສົາ ຄືຕອນນີ້ນະ ບ່າຍສີ່ໄດ້ຢູ່ ເຫັນມາອັດທວານ ພໍໄດ້ອັດສອງຂ້າງນີ້ເດ້ ແລ້ວສອງຂ້າງນີ້ກໍ ໂອ້ ມີແຕ່ວ່າຕັ້ງລູກຕິ່ງບັດນີ້ເນາະ ຕັ້ງລູກຕິ່ງແລ້ວກໍເກັບງານມັນກໍແກະ ແມ່ນໆ ແລ້ວລົງລ່າງໄດ໋ ງານຂອງພີ່ກໍຕັ້ງລູກຕິ່ງ ຄ່ອຍລົງກ່ອນ ບ່າວແອນເອີຍ ຂ້ອຍໄດ້ຊັອດແລ້ວ ສອດແລ້ວ ສອດ ອັນນັ້ນເປັນກໍໄດ້. ທາງນີ້ເຮັດອັນ ນີ້ຕ້ອງລົງກ່ອນ ບ່າວຄຳໄພ ບ່າວຄຳໄພລົງກ່ອນ. ຄັກອີ່ຫຼີພີ່ນ້ອງເອີຍ ມາເຮັດເຮືອນອັນຜູ້ໃຫຍ່ໃຈດີເພິ່ນອັນໃຫ້ມານີ້ ມັນອັນນັ້ນ ມັນສຳບາຍໃຈເນາະລຸງ. ໂດຍ. ເຮັດໜວດມ້າບໍ່ນີ້? ແມ່ນ ມ້າ ມາຕັ້ງຂຶ້ນນີ້ເດ້. ໂອ້ ເບື້ອງນີ້ເຮົາຊົນຂອງລາວ ສູງກະຢ່າມັນເຈີດໄປຕາມມັນແຫຼະ. ເອົາ ບາດນີ້ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຊິໄດ້ຈົບຄລິບລົງແລ້ວພີ່ນ້ອງເອີຍ. ຄວາມຄືບໜ້າບໍ່ທັນໄປຮອດໃສ ບາຍໄປສອງຄລິບແລ້ວພີ່ນ້ອງເອີຍ. ຊ່າງວຽງຍັງທາເສົາບໍ່ແລ້ວຊ້ຳ ເປັນບໍ່? ສອງຄລິບແລ້ວຍັງເຈີເສົາເກົ່າຢູ່ເນາະ. ຍັງເສົາເກົ່າຢູ່ ຊິແມ່ນແນວເນາະ. ພີ່ນ້ອງ ອັນນີ້ລະເຮົາຢາກອັບເດດໃຫ້ພີ່ນ້ອງ FC ເບິ່ງທຸກຂັ້ນທຸກຕອນ ບໍ່ແມ່ນຫຍັງດອກ ຂະໜາດ ປາດເຕີ ຊ່າງວຽງຫາກໍເລີ່ມທາເສົານີ້ພີ່ນ້ອງນີ້ ເຫຼື້ອມມາບມາບ ແລ້ວເສົານັ້ນເສົານີ້ ທາງວຽງຊິບາຍສີ່ເສົາແລ້ວ ບໍ່ທັນໄດ້ອັນ ຕາເວັນບໍ່ທັນໄດ້ຂຶ້ນຄັກເນາະ. ຊ່າງວຽງ ຢ່າລືມໄປເກັບງານເດ້ ຫົວເສົາໂຕນັ້ນນະ ບັດຊັ້ນມັນຖືກຜາເດ້. ເຮືອນໃຜລຸງ? ຖາມລຸງອັນຄຳດີກ່ອນ ລາວເຮັດເຮືອນໃຜ? ໂອ້ ລຸງ ເຮັດເຮືອນໃຜນີ້? ມັນຊາວແຕ່ເດ້ ເຮືອນທຳມະດາເດ້. ຕ້ອງເຮັດສຸດສີມືບໍ່? ສຸດສີມືຂອງພໍ່ລຸງແລ້ວ. ໂອ້ ສຸດຍອດອີ່ຫຼີພີ່ນ້ອງເອີຍ. ເອົາ ສຸດສີມື ເພິ່ນຮັບປາກວ່າຊິເຮັດໃຫ້ມັນແລ້ວ ເພິ່ນວ່າ ມານີ້ແອ້ມຜາ ຖ້າເບິ່ງນຳກັນພີ່ນ້ອງເອີຍ ວ່າຊິອອກມາຈັ່ງໃດ. ຂ້ອຍບອກເພິ່ນແລ້ວວ່າຢ່າພ້າວໂມ້ໄປກ່ອນ ຕ້ອງເອົາໜ້າງານຈິງ ຫຍອກເພິ່ນພີ່ນ້ອງເອີຍເນາະ ບ່າວແອນ. ສຳລັບຄລິບນີ້ຂໍຈົບຄລິບພຽງເທົ່ານີ້ເດີ ບ່າວແອນເດີ. ສະບາຍດີ.